ກວດເບິ່ງກໍໄດ້ເນາະ ເຮົາໄດ້ຮຽນມາເນາະ. ໂອ້ ຮັກໄດ້ນີ້ເນາະ ຫຼືວ່າບາງຄົນອາດຈະບໍ່ໄດ້ຮັກຄືອາຈານແມ່ນບໍ່? ຂໍໂທດເດີ ຂໍເລື່ອນກັບຄືນໜ້ອຍໜຶ່ງ. ບາງຄົນກໍຈະບໍ່ໄດ້ຮັກແບບນີ້ສະເໝີໄປເນາະ ແມ່ນບໍ່? ບາງຄົນກໍອາດຈະຮັກ ສົມມຸດວ່າຮັກແບບນີ້ເນາະ ກໍມັດແບບນີ້ງ່າຍໆ ແມ່ນບໍ່? ແບບນີ້ງ່າຍໆເນາະ. ສົມມຸດວ່າມັນຫັກ ມັນດູນຂຶ້ນເທິງ ເຮົາຈະດາມຢູ່ລຸ່ມ ດູນຂຶ້ນເທິງ ຖືວ່າມັນຫຍັງເກາະ ກະດູກມັນສຽບຂຶ້ນເທິງໆເນາະ ຫຼືມັນພົ້ນຂຶ້ນເທິງໆ ເຮົາຈະດາມ. ຖ້າສົມມຸດວ່ານີ້ ມັນດຸ້ງຂຶ້ນເທິງໆ ເຮົາຈະດາມເບື້ອງກົງກັນຂ້າມເນາະ. ແລ້ວບັດນີ້ໄມ້ເນາະ ຂໍອະນຸຍາດເນາະ ໄມ້ກໍຕ້ອງກາຍປາຍມື ບໍ່ແມ່ນວ່າຊິໃຫ້ເປັນແນວນີ້ຢູ່ບໍ່ໄດ້ເນາະ. ໄມ້ຕ້ອງກາຍປາຍມື ຂໍໂທດເດີ ໄມ້ອັນນີ້ກໍຕ້ອງກາຍຂໍ້ສອກ. ຖ້າວ່າບັນດາທ່ານບໍ່ມີອັນນີ້ ອາດຈະໃຊ້ເຈ້ຍແກັດ ເຈ້ຍແກັດທີ່ວ່າມັນມີຄວາມໜາ ເອົາພັບໃຫ້ມັນໜາໆ ບໍ່ແມ່ນວ່າຊິເອົາເຈ້ຍອ່ອນໆ ເຈ້ຍ A4 ຊີ້ເນາະ ຫຼືວ່າ ແມ່ນ ຫຼືວ່າເຈ້ຍໜັງສືພິມ ກາບກ້ວຍ ທີ່ວ່າມັນມີຄວາມຫຍັງ ຄວາມແຂງ ບໍ່ໃຫ້ມັນໂກ່ງເນາະ. ເວລາທີ່ເຮົາມັດ ຈັກໜ້ອຍວ່າໄປຮອດກາງທາງແລ້ວເປັນຈັ່ງໃດ ຫັກຕື່ມໃສ່ກັນບໍ່ໄດ້ເນາະ. ເຮົາຕ້ອງໄດ້ເບິ່ງລະອຽດເນາະ. ໂອເຄເນາະ ບາງຄົນກໍຈະຫັກມາແບບນີ້ ຂັບໄປເດີ ດຽວຊິໂທຫາຄອບຄົວເດີ. ຂ້ອຍເຄີຍຮຽນປະຖົມພະຍາບານ ເຮົາກໍແນະນຳເຂົາເຈົ້າເນາະ ຂ້ອຍຊ່ວຍເຂົາເຈົ້າປອດໄພເນາະ ບໍ່ເປັນຫຍັງເດີ. ຫຼັງຈາກນັ້ນເຮົາກໍພັບເປັນເສັ້ນເນາະ ຜ້າ ຫຼືເຮົາບໍ່ມີຜ້ານີ້ກໍສາມາດໃຊ້ຜ້າທີ່ເປັນເສັ້ນເນາະ. ການມັດ ມັນຈະ ປາຍມືເຮົາຈະບໍ່ມັດເອົາເນາະ ຈະມັດບໍລິເວນນີ້ ຈົ່ງໄວ້ເພື່ອເຮົາເບິ່ງຫຍັງ ເບິ່ງວ່າເລືອດໄຫຼວຽນສະດວກດີບໍ່ເນາະ. ນິ້ວໂປ້ກໍຈະບໍ່ມັດເອົາ. ມັດຢູ່ຂ້າງໜ້ານີ້ກໍໄດ້ເນາະ. ພໍດີບໍ່ ບໍ່ແໜ້ນບໍ່? ຕ້ອງໄດ້ລົມ ໄດ້ສື່ສານນຳເຂົາເຈົ້າຕະຫຼອດເວລາທີ່ເຮົາມັດຫັ້ນເນາະ. ເຫັນທຸກຄົນເນາະ. ຜ້າເຮົາໄວ້ໜີບທາງນີ້ອັນໜຶ່ງເນາະ ເພື່ອເຮົາບໍ່ຢາກໃຫ້ມັນສົນເສັ້ນກັນຫຼາຍອັນຫຼາຍແນວ. ບາງຄົນກໍຈະມີເທັກນິກແບບໜຶ່ງໃນການມັດ ກໍແລ້ວແຕ່ເນາະ. ພໍດີເນາະ. ການມັດເຮົາກໍຈະຖາມກັບຄົນເຈັບຕະຫຼອດເນາະ ວ່າໂອເຄບໍ່ ພໍດີບໍ່ ສື່ສານນຳເຂົາເຈົ້າຕະຫຼອດເນາະ. ເພື່ອຫຍັງ? ເພື່ອບາງຄົນມັນແໜ້ນເກີນໄປ ພັດບໍ່ກ້າເວົ້າຊະເນາະ. ເຮົາຕ້ອງໄດ້ລົມນຳເຂົາເຈົ້າຕະຫຼອດ ເພາະວ່າເຮົາຕ້ອງເຂົ້າໃຈວ່າເຮົາເປັນຜູ້ຊ່ວຍເນາະ ເຮົາຕ້ອງໄປຊ່ວຍໃຫ້ເຂົາເຈົ້າບັນເທົາອາການເຈັບປວດ ບໍ່ແມ່ນຊິໄປມັດໃຫ້ເຈັບຕື່ມແມ່ນບໍ່? ມັດໃຫ້ເຈັບຕື່ມ ບໍ່ໃຫ້ມັດດີກວ່າເນາະ ລໍຖ້າລົດແພດເພິ່ນຊິວ່າຊີ້ເນາະ. ໄດ້ເຫັນບໍ່? ປາຍແຫຼມຈະເອົາໄວ້ຢູ່ບ່ອນຂໍ້ສອກເນາະ. ໂອ້ ເຫັນບໍ່? ແລ້ວເວລາທີ່ເຮົາຊິມັດເນາະ ນີ້ ປາຍມືກໍເຫັນແມ່ນບໍ່? ຕ້ອງຖາມຄົນເຈັບ ພໍດີບໍ່ສ່ຳນີ້? ບາງຄົນອາດຈະວ່າ ໂອ້ຍ ມັນຍານ ມັນສູງ ມັນຕ່ຳ ເຂົາເຈົ້າຈະບອກເຮົາໂລດ. ຖ້າເຂົາເຈົ້າບອກວ່າພໍດີ ເຮົາກໍມັດເລີຍເນາະ. ການມັດຢູ່ ກໍຕ້ອງມັດຢູ່ຂ້າງຄໍ ຫ້າມມັດໜີບເຕັງເສັ້ນປະສາດດ້ານຫຼັງເນາະ ຫຼືວ່າມັນຊິຫຼູດ ຄົນເຈັບກໍສາມາດຈັບໄດ້ອີກເນາະ ຕົວນີ້ເນາະ. ແມ່ນ ໃຫ້ມັດຢູ່ຂ້າງໆຄໍເດີ ເບື້ອງໃດກໍໄດ້ເນາະ. ຖ້າຄົນເຈັບວ່າພໍດີ ເຮົາກໍມັດເລີຍເນາະ. ບາດນີ້ປາຍນີ້ເນາະ ກໍສາມາດມັດໄດ້ເພື່ອບໍ່ໃຫ້ມັນເກາະມັນຫຍັງເນາະ. ເນາະ. ອັນນີ້ຊິເຄື່ອນຍ້າຍໄປຫາລົດຈັກໄດ້ບັດນີ້ເນາະ. ບໍ່ໄດ້ເນາະ ຄົນເຈັບກໍຊິຫຍັງ ມັນຊິເຈັບ ໄປໄກເດ້. ຄືຜູ້ຝຶກເວົ້າເລີຍເນາະ ຕົວເອງເອງເນາະ. ໂອ້ຍ ເຈັບແຮງ ລົດຕົກຂຸມບາດໃດພໍຢາກອັນນັ້ນພຸ້ນແຫຼະເນາະ ຢາກປ້ອຍຜູ້ຂັບພຸ້ນແຫຼະເນາະ. ເຫັນບໍ່? ເຮົາກໍພັບເປັນເສັ້ນອີກ ພັບເປັນເສັ້ນ ມາມັດຢູ່ໃກ້ມື ມາມັດຢູ່ໃກ້ມືເຮົາ. ການມັດຕ້ອງມັດຢູ່ລຽງຕາມແຂນນີ້ເນາະ. ເຈັບບໍ່? ພໍດີບໍ່? ພໍດີບໍ່? ເຮົາກໍຕ້ອງຖາມກັບຄົນເຈັບຕະຫຼອດ ພໍດີບໍ່? ບໍ່ແໜ້ນເກີນໄປບໍ່ເນາະ. ເພື່ອຫຍັງ? ເພື່ອບໍ່ໃຫ້ບໍລິເວນແຂນທີ່ວ່າຫັ້ນເນາະ ມັນເຄື່ອນເໜັງ ຫຼຸດຜ່ອນໃຫ້ເຄື່ອນເໜັງໜ້ອຍທີ່ສຸດ ເວລາທີ່ເຮົາມັດ ເຫັນບໍ່? ແລ້ວການນຳສົ່ງຄົນເຈັບໄດ້ເນາະ. ອັນນີ້ແມ່ນວິທີປະຖົມພະຍາບານແຂນທ່ອນລຸ່ມຫັກເນາະ. ໄດ້ເນາະ ຕົວນີ້ເນາະ. ເຈົ້າ.